ທ່ານຜູ້ຊົມທີ່ເຄົາລົບ, ມື້ນີ້ເມືອງຫີນເຫີບໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 5 ຢ່າງເປັນທາງການ ແລະ ຈະໄດ້ດຳເນີນໄປເປັນເວລາ 2 ວັນ ຄືວັນທີ 24 ຫາ 25 ມີນາ 2025 ນີ້ຈຶ່ງຈະອັດລົງ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຫີນເຫີບຄັ້ງທີ 5 ໄດ້ໄຂຂຶ້ນໃນວັນທີ 24 ຫາ 25 ມີນາ 2025 ນີ້ ໂດຍການເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີສະຫາຍ ກົງຈັນ ພັນທະມິດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຫີນເຫີບ, ມີການນຳຂັ້ນແຂວງ, ຄະນະຊີ້ນຳການກະກຽມກອງປະຊຸມໃຫຍ່ ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມທັງໝົດ 129 ສະຫາຍ, ຍິງ 17 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວເມືອງຈຳນວນ 1,542 ສະຫາຍ, ຍິງ 377 ສະຫາຍ. ສະຫາຍ ກົງຈັນ ພັນທະມິດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຫີນເຫີບ ໄດ້ກ່າວເປີດກອງປະຊຸມວ່າ ກອງປະຊຸມໃຫຍ່ຄັ້ງນີ້ເພື່ອຕີລາຄາຄືນຜົນສຳເລັດໃນການນຳພາຊີ້ນຳຕະຫຼອດໄລຍະ 5 ປີຜ່ານມາ, ເຊິ່ງເມືອງຫີນເຫີບໄດ້ເອົາໃຈໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກແຂວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກເມືອງຫີນເຫີບ ຕິດພັນກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກຢ່າງເປັນຂະບວນກວ້າງຂວາງ, ເຫັນວ່າທົ່ວເມືອງມີສະຖຽນລະພາບທາງການເມືອງອັນໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດມີການພັດທະນາດ້ວຍບາດກ້າວ ແລະ ທ່ວງທ່າໃໝ່, ປະຊາຊົນບັນດາເຜົ່າມີຄວາມສາມັກຄີປອງດອງເປັນປຶກແຜ່ນ, ທັງມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ການຄຸ້ມຄອງລັດຕາມທິດສ້າງລັດແຫ່ງກົດໝາຍເທື່ອລະກ້າວ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ, ຖັນແຖວສະມາຊິກພັກ, ພະນັກງານໄດ້ຮັບການຍົກລະດັບບຳລຸງສ້າງໃນຂະບວນການວຽກງານຕົວຈິງ, ຖານະບົດບາດ ແລະ ອິດທິພົນຂອງອົງຄະນະພັກເມືອງໄດ້ຮັບການເຊີດຊູສູງຂຶ້ນ, ສາມາດນຳພາເມືອງຫີນເຫີບພັດທະນາໄປສູ່ຈຸດໝາຍທີ່ວາງໄວ້. ສະຫາຍເລຂາພັກເມືອງກ່າວອີກວ່າ, ສຳລັບກອງປະຊຸມໃຫຍ່ຄັ້ງທີ 5 ນີ້ແມ່ນມີໜ້າທີ່ຄົ້ນຄວ້າ ແລະ ຮັບຮອງເອົາບົດລາຍງານການເມືອງຂອງອົງຄະນະພັກເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 5 2025 ຫາ 2029. ພ້ອມກັນນັ້ນກໍຈະໄດ້ເລືອກຕັ້ງເອົາບຸກຄະລາກອນຄະນະນຳສູງສຸດຂອງເມືອງ ເພື່ອສືບຕໍ່ນຳພາຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດໃຫ້ກ້າວຂຶ້ນຢ່າງຕໍ່ເນື່ອງໜັກແໜ້ນໄປສູ່ຈຸດໝາຍທີ່ວາງໄວ້. ພ້ອມນີ້ສະຫາຍຍັງໄດ້ຮຽກຮ້ອງມາຍັງຜູ້ແທນທຸກສະຫາຍ ຈົ່ງເຊີດຊູຄວາມເປັນເຈົ້າການ ແລະ ຄວາມຮັບຜິດຊອບສູງ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າຕົກລົງບັນຫາສຳຄັນໃຫ້ເລິກເຊິ່ງຖືກຕ້ອງ, ເຮັດໃຫ້ກອງປະຊຸມໃຫຍ່ຄັ້ງນີ້ດຳເນີນໄປຕາມບາດກ້າວຂັ້ນຕອນ, ມີຄວາມເປັນເອກະພາບອັນໜັກແໜ້ນ ແລະ ມີຜົນສຳເລັດຢ່າງຈົບງາມ. ທ່ານຜູ້ຊົມທີ່ເຄົາລົບ, ທີ່ຜ່ານໄປນັ້ນແມ່ນຂ່າວເມືອງຫີນເຫີບ ໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 5 ຢ່າງເປັນທາງການ. ມາຮອດນີ້ຜູ້ດຳເນີນລາຍການ ບຸນມາ ແກ້ວບຸດດາ ພ້ອມດ້ວຍທີມງານຂ່າວໂທລະພາບແຂວງວຽງຈັນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.